ພິທີເປີດການນຳໃຊ້ເສັ້ນທາງເຂົ້າບ້ານເວີນ ຕິດພັນກັບການລຶບລ້າງຄວາມທຸກຍາກ, ທັງເປັນຂອງຂວັນ ແລະ ຄວາມໝາຍຄວາມສຳຄັນໃຫ້ແກ່ຊາວບ້ານເວີນ ແລະ ຕິດພັນກັບການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ພິທີເປີດນຳໃຊ້ເສັ້ນທາງເຂົ້າບ້ານເວີນ ຕິດພັນກັບການລຶບລ້າງຄວາມທຸກຍາກຂອງປະຊາຊົນ ແລະ ມອບເປັນຂອງຂວັນທີ່ມີຄຸນຄ່າ ແລະ ມີຄວາມໝາຍສຳຄັນໃນໂອກາດວັນຊາດຄົບຮອບ 50 ປີ, ໄດ້ມີເສັ້ນທາງໄປມາຫາສູ່ ແລະ ສະດວກຂຶ້ນຢູ່ເມືອງປະທຸມພອນ. ພິທີເປີດການນຳໃຊ້ເສັ້ນທາງມີຂຶ້ນໃນວັນທີ 1 ທັນວາ, ໃຫ້ກຽດເຂົ້າຮ່ວມຂອງທ່ານປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ທ່ານປະລິນຍາເອກ ສຸກສະຫວັນ ວີລະວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ທ່ານປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາພັກເມືອງປະທຸມພອນ, ທ່ານ ຄຳ ນີລະວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີພະແນກການຂອງແຂວງ, ຂອງເມືອງ, ບໍລິສັດຮັບເໝົາກໍ່ສ້າງ, ອົງການປົກຄອງບ້ານ ແລະ ປະຊາຊົນບ້ານເວີນເຂົ້າຮ່ວມ. ທ່ານ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານໃຫ້ຮູ້ກ່ຽວກັບຜົນສຳເລັດໃນການກໍ່ສ້າງເສັ້ນທາງປູດິນແດງເຂົ້າບ້ານເວີນ ເປັນຕົ້ນແມ່ນໂຄງການຍົກລະດັບການກໍ່ສ້າງເສັ້ນທາງເຂົ້າບ້ານເວີນ ມີຄວາມຍາວ 7.2 ກິໂລແມັດ ແລະ ກວ້າງ 5.5 ແມັດ, ມີບໍລິມາດໜ້າວຽກທີ່ປະຕິບັດກໍຄືວຽກຖົມດິນຊັ້ນຍົກລະດັບບາງຊ່ວງ ບໍລິມາດ 30,240 ແມັດກ້ອນ, ວຽກຖົມດິນໜ້າທາງດ້ວຍດິນດີ ບໍລິມາດ 7,920 ແມັດກ້ອນ, ວຽກກໍ່ສ້າງທໍ່ຂະໜາດ 60 ພ້ອມຝາປິກ 28 ແມັດຍາວ, ວຽກກໍ່ສ້າງທໍ່ຂະໜາດ 80 ພ້ອມຝາປິກ 7 ແມັດຍາວ ແລະ ພາຍຫຼັງທີ່ອົງການປົກຄອງເມືອງໄດ້ອອກແຈ້ງການເຖິງບັນດາບໍລິສັດທີ່ສົນໃຈເຂົ້າຮ່ວມການປະມູນການກໍ່ສ້າງເສັ້ນທາງໃນສອງບ້ານເປົ້າໝາຍ, ກໍມີສາມບໍລິສັດທີ່ຍື່ນຊອງເຂົ້າຮ່ວມການປະມູນ ແລະ ບໍລິສັດທີ່ຊະນະການປະມູນໂຄງການຍົກລະດັບການກໍ່ສ້າງເສັ້ນທາງເຂົ້າບ້ານເວີນ ແມ່ນບໍລິສັດ PNP ກໍ່ສ້າງຂົວທາງຈຳກັດຜູ້ດຽວ ໃນມູນຄ່າ 4 ຕື້ 328 ລ້ານ 240 ໝື່ນກີບ. ບໍລິສັດໄດ້ເລີ່ມລົງມືກໍ່ສ້າງແຕ່ວັນທີ 22 ຕຸລາ ປີ 2025 ເຊິ່ງມີຄະນະກຳມະການລົງເຄື່ອນໄຫວຕິດຕາມກວດກາການປະຕິບັດໜ້າທີ່ວຽກງານຂອງບໍລິສັດຢ່າງເປັນປົກກະຕິ. ມາຮອດປັດຈຸບັນ, ອີງຕາມບັນດາໜ້າວຽກທີ່ກຳນົດ ແມ່ນປະຕິບັດສຳເລັດ 100 ສ່ວນຮ້ອຍ. ສຳລັບບ້ານໜອງປິງກໍເປັນອີກໜຶ່ງໂຄງການທີ່ກຳລັງຈັດຕັ້ງປະຕິບັດ, ເຊິ່ງແມ່ນບໍລິສັດຄຳເພັດ ດວງຈະເລີນ ກໍ່ສ້າງຂົວທາງຄົບວົງຈອນ ເປັນບໍລິສັດທີ່ຊະນະການປະມູນໃນມູນຄ່າ 4 ຕື້ 996 ລ້ານ 4 ແສນກີບ, ຄວາມຍາວ 6 ກິໂລແມັດ, ກວ້າງ 5.5 ແມັດ, ເຊິ່ງບໍລິສັດໄດ້ເລີ່ມລົງມືຈັດຕັ້ງປະຕິບັດໃນທ້າຍເດືອນຕຸລາ. ປັດຈຸບັນແມ່ນຍັງສືບຕໍ່ໃນການກໍ່ສ້າງ, ຄາດຄະເນຈະສຳເລັດໃນທ້າຍເດືອນທັນວານີ້. ດ້ວຍເຫດຜົນທີ່ກ່າວມານີ້ ຈຶ່ງເຮັດໃຫ້ບ້ານເວີນ ແລະ ບ້ານໜອງປິງ ກາຍເປັນບ້ານທີ່ມີເສັ້ນທາງທ່ຽວໄດ້ສະດວກສະບາຍສອງລະດູການ. ສິ່ງສຳຄັນເຮັດໃຫ້ການປະເມີນມາດຖານພົ້ນທຸກ ແລະ ມາດຖານການພັດທະນາຕາມດຳລັດ 348 ຢູ່ເມືອງປະທຸມພອນປະຈຳປີ 2025 ແມ່ນບໍ່ມີບ້ານທຸກຍາກ. ໃນພິທີ, ທ່ານປະລິນຍາເອກ ສຸກສະຫວັນ ວີລະວົງ ປະທານຄະນະກຳມະການປົກຄອງແຂວງ ກໍໃຫ້ກຽດມີຄຳເຫັນ ໂດຍຍົກໃຫ້ເຫັນການເປີດນຳໃຊ້ເສັ້ນທາງເຂົ້າບ້ານເວີນ ແມ່ນຕິດພັນກັບການລຶບລ້າງຄວາມທຸກຍາກຂອງປະຊາຊົນ ແລະ ການເປີດການນຳໃຊ້ເສັ້ນທາງເຂົ້າບ້ານເວີນ ແມ່ນຢູ່ໃນໄລຍະຂອງການສ້າງຜົນງານຄຳນັບຊົມເຊີຍວັນສຳຄັນຂອງພັກຂອງລັດ. ສະນັ້ນ, ເສັ້ນທາງເຂົ້າບ້ານເວີນຈຶ່ງເປັນຂອງຂວັນທີ່ມີຄຸນຄ່າ ແລະ ມີຄວາມໝາຍສຳຄັນ. ໂອກາດວັນຊາດລາວຄົບຮອບ 50 ປີ, ເຊິ່ງໄດ້ມີເສັ້ນທາງໄປມາຫາສູ່ມີຄວາມສະດວກຂຶ້ນ. ເສັ້ນທາງນີ້ແມ່ນນຳໃຊ້ບວກງົບປະມານລື່ນແຜນຂອງແຂວງເປັນທຶນໃນການກໍ່ສ້າງ. ພ້ອມນີ້ກໍຍົກໃຫ້ເຫັນໂຄງການກໍ່ສ້າງເສັ້ນທາງເຂົ້າບ້ານທຸກຍາກຈຳນວນຫົກບ້ານທົ່ວແຂວງ ກໍຄື ໂຄງການຍົກລະດັບ ແລະ ສ້ອມແປງເສັ້ນທາງເຂົ້າບ້ານຄຳບອນ ເມືອງຊະນະສົມບູນ ມູນຄ່າ 4.1 ຕື້ກີບ. ໂຄງການຍົກລະດັບ ແລະ ສ້ອມແປງເສັ້ນທາງເຂົ້າບ້ານເວີນ ເມືອງປະທຸມພອນ ມູນຄ່າ 4.32 ຕື້ກີບ. ໂຄງການຍົກລະດັບສ້ອມແປງເສັ້ນທາງເຂົ້າບ້ານໜອງປິງ ເມືອງປະທຸມພອນ ມູນຄ່າ 4.9 ຕື້ກີບ. ໂຄງການຍົກລະດັບສ້ອມແປງເສັ້ນທາງເຂົ້າບ້ານໂພນວິໄສ ເມືອງໂຂງ ມູນຄ່າ 4.19 ຕື້ກີບ. ໂຄງການຍົກລະດັບ ແລະ ສ້ອມແປງເສັ້ນທາງເຂົ້າບ້ານແຊ ເມືອງສຸຂຸມາ ມູນຄ່າ 4.11 ຕື້ກີບ. ໂຄງການຍົກລະດັບ ແລະ ສ້ອມແປງເສັ້ນທາງເຂົ້າບ້ານຫ້ວຍຊາຍ ເມືອງມຸນລະປະໂມກ. ໂອກາດນີ້ ທ່ານປະລິນຍາເອກ ອະລຸນໄຊ ສຸນນະລາດ ເລຂາພັກແຂວງ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ, ທ່ານ ສົມຈິດ ແພງສະຫວັດ ເລຂາພັກເມືອງປະທຸມພອນ ພ້ອມຄະນະນຳຂອງແຂວງ ແລະ ເມືອງ ແລະ ບັນດາຜູ້ແທນ ໄດ້ຮ່ວມກັນຕັດແຖບຜ້າ ແລະ ລັ່ນຂ້ອງເກົ້າບາດ ເພື່ອເປັນນິມິດໝາຍທີ່ດີ ໂອກາດເປີດນຳໃຊ້ເສັ້ນທາງເຂົ້າບ້ານເວີນ.